ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບບັນດາທ່ານເຂົ້າສູ່ລາຍການອຸດົມໄຊວັນໃໝ່ ອອກອາກາດທຸກໆວັນຈັນ. ພາກເຊົ້າເລີ່ມແຕ່ເວລາ 9 ໂມງ 15 ນາທີ ຫາ 9 ໂມງ 45 ນາທີ, ພາກຄ່ຳເລີ່ມແຕ່ເວລາ 21 ໂມງ 45 ນາທີ ຫາ 22 ໂມງ 15 ນາທີ. ມາພົບກັນໃນມື້ນີ້ ຜູ້ດຳເນີນລາຍການ ສຸວັນທອງ ປັນຍາຄັນ ຮັບໜ້າທີ່ດຳເນີນລາຍການ. ມາພົບກັນໃນມື້ນີ້ ທາງລາຍການອຸດົມໄຊວັນໃໝ່ ກໍໄດ້ນຳເອົາຂ່າວໆທີ່ເກີດຂຶ້ນຢູ່ທາງແຂວງອຸດົມໄຊ ມານຳສະເໜີໃຫ້ມິດລາຍການເຮົາໄດ້ຮັບຊົມກັນ. ເຊິ່ງວ່າໄລຍະຕົ້ນໆຂອງລາຍການນີ້ ຈະໃຫ້ບັນດາທ່ານໄປຕິດຕາມຮັບຊົມຂ່າວຈາກທາງລາຍການກັນສາກ່ອນ. ຫຼັງຈາກນັ້ນ ໃນຕອນທ້າຍກໍຍັງມີບົດມານຳສະເໜີໃຫ້ບັນດາທ່ານໄດ້ຮັບຊົມກັນ. ໄລຍະທຳອິດນີ້ໄປຕິດຕາມຮັບຊົມຂ່າວກັນສາກ່ອນ. ພິທີປະກາດການຈັດຕັ້ງພາຍໃນພະແນກການເງິນແຂວງ, ສ່ວຍສາອາກອນ ແລະ ຄັງເງິນແຫ່ງຊາດປະຈຳແຂວງອຸດົມໄຊ ໄດ້ຈັດຂຶ້ນຢູ່ທີ່ຫ້ອງວ່າການປົກຄອງແຂວງ. ການປັບປຸງລະບົບການຈັດຕັ້ງໃນຄັ້ງນີ້ ເພື່ອປະຕິບັດຕາມຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານ, ໂດຍມີການຍົກຍ້າຍສັບຊ້ອນພະນັກງານບາງຕຳແໜ່ງໄປຮັບໜ້າທີ່ໃໝ່, ແນໃສ່ເຮັດໃຫ້ການເຄື່ອນໄຫວວຽກງານມີປະສິດທິພາບ, ປະສິດທິຜົນສູງ ແລະ ບັນລຸຕາມລະດັບຄາດໝາຍທີ່ກຳນົດໄວ້. ໃນນີ້ໄດ້ອອກຂໍ້ຕົກລົງແຕ່ງຕັ້ງທ່ານ ອິນທາ ລືນາມະຈັກ ກຳມະການພັກແຂວງ, ຫົວໜ້າພະແນກສ່ວຍສາອາກອນແຂວງ ເປັນວ່າການຫົວໜ້າພະແນກການເງິນແຂວງອຸດົມໄຊຄົນໃໝ່, ແຕ່ງຕັ້ງທ່ານ ບຸນໄຊ ພົມມະວົງ ຫົວໜ້າຫ້ອງງົບປະມານ ພະແນກການເງິນແຂວງ ຂຶ້ນເປັນຮອງຫົວໜ້າພະແນກ. ສ່ວນທ່ານ ສົມຈິດ ປັນຍາສັກ ຮອງເຈົ້າແຂວງແຂວງອຸດົມໄຊ, ຫົວໜ້າພະແນກການເງິນແຂວງຄົນເກົ່າ, ທາງກະຊວງການເງິນໄດ້ອອກຂໍ້ຕົກລົງຍົກຍ້າຍໄປຮັບໜ້າທີ່ໃໝ່ຢູ່ຫ້ອງວ່າການປົກຄອງແຂວງ. ພ້ອມນັ້ນຍັງໄດ້ມີການສັບຊ້ອນຍົກຍ້າຍບາງຕຳແໜ່ງງານຕື່ມອີກ, ໂດຍກະຊວງການເງິນເປັນຜູ້ອອກຂໍ້ຕົກລົງຍົກຍ້າຍ ແລະ ແຕ່ງຕັ້ງທ່ານ ສຸລິຍາ ສຸພິທັກ ຮອງຫົວໜ້າຫ້ອງການກະຊວງການເງິນ ມາເປັນຮອງຫົວໜ້າພະແນກການເງິນແຂວງອຸດົມໄຊ, ທ່ານ ນິເວດ ຟອງແສງແກ້ວ ຮອງຫົວໜ້າພະແນກບັນຊີສັງລວມຄັງເງິນແຫ່ງຊາດ ມາເປັນຫົວໜ້າຄັງເງິນແຫ່ງຊາດປະຈຳແຂວງອຸດົມໄຊ, ແຕ່ງຕັ້ງທ່ານນາງ ພາວັນ ສຸພອນສີ ຫົວໜ້າຫ້ອງການບໍລິຫານ ເປັນຮອງຫົວໜ້າຄັງເງິນແຫ່ງຊາດປະຈຳແຂວງອຸດົມໄຊ. ຍົກຍ້າຍ ແລະ ແຕ່ງຕັ້ງທ່ານ ທຳມະລົດ ລາຊະພົນ ຫົວໜ້າພະແນກຈັດຕັ້ງບໍລິຫານ ແລະ ການເງິນ ກົມສ່ວຍສາອາກອນ ມາເປັນຫົວໜ້າສ່ວຍສາອາກອນປະຈຳແຂວງອຸດົມໄຊ. ໂອກາດນີ້ທ່ານ ບຸນໂຈມ ອຸບົນປະເສີດ ຮອງລັດຖະມົນຕີກະຊວງການເງິນ ໄດ້ມີຄຳເຫັນໂອ້ລົມ, ໂດຍສະເພາະແມ່ນເນັ້ນໃຫ້ຜູ້ທີ່ຖືກແຕ່ງຕັ້ງຍົກຍ້າຍ ຈົ່ງເອົາໃຈໃສ່ປະຕິບັດໜ້າທີ່ທີ່ໄດ້ຮັບມອບໝາຍໃຫ້ໄດ້ຮັບຜົນສຳເລັດ ແລະ ທັງຮຽກຮ້ອງໃຫ້ພະນັກງານທຸກຄົນໃຫ້ການຊ່ວຍເຫຼືອ ແລະ ຊຸກຍູ້ຜູ້ທີ່ຮັບໜ້າທີ່ໃໝ່ ແນໃສ່ເຮັດໃຫ້ການເຄື່ອນໄຫວວຽກງານມີຄວາມຄ່ອງຕົວ ແລະ ສຳເລັດຜົນ. ຊຸດອົບຮົມວຽກງານວິຊາສະເພາະໃຫ້ແກ່ພະນັກງານໂຄສະນາອົບຮົມເຈັດແຂວງພາກເໜືອ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 12 ພະຈິກ 2018 ທີ່ສະໂມສອນແຂວງອຸດົມໄຊ ໂດຍການເປັນປະທານຂອງທ່ານ ສີປະເສີດ ແສນສະຫວັນ ຄະນະພັກ, ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ເຂົ້າຮ່ວມມີທ່ານນາງ ຈັນສະໝອນ ທິບພະຫົງ ຄະນະປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງອຸດົມໄຊ, ມີຄູຝຶກທີ່ມາຈາກສູນກາງ, ມີຫົວໜ້າ, ຮອງຫົວໜ້າຂະແໜງຈາກຄະນະໂຄສະນາອົບຮົມເຈັດແຂວງພາກເໜືອ, ຫົວໜ້າ, ຮອງຫົວໜ້າໜ່ວຍງານຈາກຄະນະໂຄສະນາອົບຮົມບັນດາເມືອງທີ່ຂຶ້ນກັບເຈັດແຂວງ ຜົ້ງສາລີ, ຫຼວງນ້ຳທາ, ບໍ່ແກ້ວ, ອຸດົມໄຊ, ໄຊຍະບູລີ, ຫຼວງພະບາງ ແລະ ແຂວງຫົວພັນເຂົ້າຮ່ວມ. ຊຸດອົບຮົມຄັ້ງນີ້ແມ່ນເປັນການຍົກລະດັບຄວາມຮູ້ຄວາມເຂົ້າໃຈທາງດ້ານທິດສະດີ, ແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ໂດຍສະເພາະແມ່ນຍົກລະດັບຄວາມຮູ້ຄວາມເຂົ້າໃຈທາງດ້ານວິຊາສະເພາະ ໂຄສະນາອົບຮົມ ໃຫ້ແກ່ພະນັກງານໃນຂະແໜງໂຄສະນາອົບຮົມຢູ່ໃນທ້ອງຖິ່ນ, ແຂວງ, ເມືອງ, ຢູ່ບັນດາແຂວງພາກເໜືອ, ເພື່ອເຮັດໃຫ້ພະນັກງານໂຄສະນາອົບຮົມມີຄວາມຮັບຮູ້ເຂົ້າໃຈຢ່າງເລິກເຊິ່ງ, ແນໃສ່ເຮັດໃຫ້ພະນັກງານວຽກງານໂຄສະນາອົບຮົມໃນທ້ອງຖິ່ນມີຄວາມຮູ້ຄວາມສາມາດ, ສາມາດເຄື່ອນໄຫວວຽກງານຕາມພາລະບົດບາດ, ສິດ, ໜ້າທີ່ຂອງຕົນ, ຕອບສະໜອງໃຫ້ແກ່ຄວາມຮຽກຮ້ອງຕ້ອງການໜ້າທີ່ການເມືອງຂອງພັກໃນໄລຍະໃໝ່. ຕະຫຼອດໄລຍະຂອງການອົບຮົມ, ສຳມະນາກອນແມ່ນຈະໄດ້ເຊື່ອມຊຶມເອກະສານທີ່ສຳຄັນ, ເປັນຕົ້ນແມ່ນເອກະສານວຽກງານການເມືອງແນວຄິດໄລຍະໃໝ່, ວຽກງານໂຄສະນາອົບຮົມຂອງພັກໃນໄລຍະໃໝ່, ວຽກງານໂຄສະນາປາຖະກະຖາ, ແບບວິທີຂຽນເອກະສານຈຳນວນໜຶ່ງທີ່ຮັບໃຊ້ວຽກງານການເມືອງແນວຄິດ, ສິລະປະການເວົ້າ ແລະ ການໂຄສະນາປາຖະກະຖາ, ວຽກງານໂຄສະນາເຄື່ອນທີ່, ວຽກງານໂຄສະນາຜ່ານສື່, ຄວາມຮູ້ພື້ນຖານກ່ຽວກັບວຽກງານອົບຮົມ, ການຂຽນເອກະສານອົບຮົມເປົ້າໝາຍຕ່າງໆ, ອົບຮົມການເມືອງແນວຄິດ ຜ່ານການດຳເນີນຊີວິດການເມືອງ, ບັນຫາພື້ນຖານກ່ຽວກັບວຽກງານຫາງສຽງສັງຄົມ, ການເກັບກຳ ແລະ ນຳໃຊ້ຫາງສຽງສັງຄົມເຂົ້າໃນວຽກງານການເມືອງແນວຄິດ, ຕາໜ່າງເພື່ອນຮ່ວມງານ ແລະ ວຽກງານຄົ້ນຄວ້າສັງລວມ. ທີ່ສຳຄັນ, ສຳມະນາກອນແມ່ນຈະໄດ້ຄົ້ນຄວ້າສົນທະນາປະຕິບັດຕົວຈິງໃນການທົດລອງປາຖະກະຖາ ແລະ ບັນລະຍາຍເອກະສານອົບຮົມເປົ້າໝາຍຕ່າງໆ. ໃນໂອກາດກ່າວເປີດຊຸດອົບຮົມ, ທ່ານ ສີປະເສີດ ແສນສະຫວັດ ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກໄດ້ກ່າວວ່າ, ຊຸດອົບຮົມຄັ້ງນີ້ແມ່ນປະຕິບັດເນື້ອໃນຈິດໃຈມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງພັກ ເພື່ອຜັນຂະຫຍາຍວຽກງານການເມືອງແນວຄິດ ກໍຄືວຽກງານໂຄສະນາອົບຮົມຂອງພັກ ໃຫ້ໄດ້ຮັບການຈັດຕັ້ງປະຕິບັດຕາມແຜນທີ່ໄດ້ກຳນົດໄວ້. ສິ່ງສຳຄັນແມ່ນເປັນການບຳລຸງສ້າງຖັນແຖວພະນັກງານນັກຮົບແນວຄິດ, ໂດຍສະເພາະພະນັກງານໂຄສະນາອົບຮົມທີ່ເປັນເສນາທິການໃຫ້ແກ່ຄະນະພັກຂັ້ນຕ່າງໆ ໃຫ້ມີຄວາມຮູ້ຄວາມເຂົ້າໃຈ, ສາມາດຄັດຈ້ອນເນື້ອໃນສຳຄັນ, ບັນດາມະຕິຂອງພັກ, ລະບຽບກົດໝາຍຂອງລັດ ແລະ ແຜນພັດທະນາເສດຖະກິດສັງຄົມ ເພື່ອເຜີຍແຜ່ແນະນຳໃຫ້ພະນັກງານນັກຮົບ, ພໍ່ແມ່ປະຊາຊົນເຂົ້າໃຈ ແລະ ກຳໄດ້ ພ້ອມກັນຈັດຕັ້ງປະຕິບັດໃຫ້ປະສົບຜົນສຳເລັດ ແລະ ເພື່ອເຮັດໃຫ້ການອົບຮົມຄັ້ງນີ້ປະສົບຜົນສຳເລັດ ແລະ ມີປະສິດທິຜົນສູງ. ທ່ານຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກຍັງຮຽກຮ້ອງໃຫ້ສຳມະນາກອນສຸມສະຕິປັນຍາ, ສະຫຼະເວລາຮ່ວມກັນຄົ້ນຄວ້າ, ປຶກສາຫາລືນຳຄູອາຈານ, ແລກປ່ຽນບົດຮຽນເຊິ່ງກັນແລະກັນ ເພື່ອນຳເອົາພຶດຕິກຳຕົວຈິງໃນທ້ອງຖິ່ນ, ຮາກຖານ ມາສົມທົບກັບທິດສະດີ, ແນໃສ່ເຮັດໃຫ້ການອົບຮົມມີປະສິດທິຜົນທາງດ້ານທິດສະດີ ແລະ ຮ່ວມກັນດ້ານພຶດຕິກຳ ກາຍເປັນຮູບປະທຳຕົວຈິງໃນການຈັດຕັ້ງປະຕິບັດຕໍ່ໜ້າ. ກອງປະຊຸມປຶກສາຫາລື ແລະ ຈັດແບ່ງໜ້າທີ່ຄວາມຮັບຜິດຊອບໃຫ້ແກ່ພາກສ່ວນອະນຸກຳມະການຈັດງານສະເຫຼີມສະຫຼອງວັນສ້າງຕັ້ງກອງທັບປະຊາຊົນລາວ ຄົບຮອບ 70 ປີ ທີ່ຈະມາເຖິງໃນມໍ່ໆນີ້ ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 12 ພະຈິກ 2018 ຢູ່ທີ່ຫ້ອງປະຊຸມຫ້ອງວ່າການແຂວງອຸດົມໄຊ ໂດຍການເປັນປະທານຂອງທ່ານ ຄຳພັນ ເຜີຍຍະວົງ ເຈົ້າແຂວງແຂວງອຸດົມໄຊ, ມີບັນດາຄະນະປະຈຳພັກແຂວງ, ຕາງໜ້າຂະແໜງການທີ່ກ່ຽວຂ້ອງເຂົ້າຮ່ວມ. ຈຸດປະສົງກອງປະຊຸມເພື່ອແນໃສ່ເຮັດໃຫ້ການຈັດງານສະເຫຼີມສະຫຼອງວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 70 ປີ ທີ່ຈະມາເຖິງໃນຕົ້ນປີ 2019 ມີຄວາມສົມບູນໃນທຸກດ້ານ, ທັງຄວາມປະທັບໃຈ, ຍິ່ງໃຫຍ່, ສວຍງາມ, ເປັນລະບົບລະບຽບ, ມີຄວາມສຳເລັດຕາມລະດັບຄາດໝາຍ ແລະ ຫຼາຍພາກສ່ວນມີສ່ວນຮ່ວມ. ໃນນັ້ນໄດ້ມີການຕົກລົງແຕ່ງຕັ້ງຄະນະຮັບຜິດຊອບຊີ້ນຳລະດັບແຂວງຢ່າງລະອຽດ, ໂດຍມີທ່ານເຈົ້າແຂວງແຂວງອຸດົມໄຊເປັນປະທານຊີ້ນຳ, ລວມທັງແຕ່ງຕັ້ງບັນດາຄະນະອະນຸກຳມະການຮັບຜິດຊອບວຽກງານແຕ່ລະດ້ານ, ເປັນຕົ້ນແມ່ນອະນຸກຳມະການດ້ານເນື້ອໃນ, ດ້ານເສດຖະກິດ, ຂະບວນການຍ້ອງຍໍ, ປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ອະນຸກຳມະການສວນສະໜາມ, ກິລາ ແລະ ວັນນະຄະດີ. ເຊິ່ງແຕ່ລະພາກສ່ວນໄດ້ຮັບການແຕ່ງຕັ້ງນັ້ນ ແມ່ນຕ້ອງໄດ້ຫ້າງຫາກະກຽມ ແລະ ເຄື່ອນໄຫວຈັດຕັ້ງປະຕິບັດຕັ້ງແຕ່ດຽວນີ້ໄປ ຈົນຮອດມື້ສະເຫຼີມສະຫຼອງຕົວຈິງ ເພື່ອເຮັດໃຫ້ວຽກງານທຸກດ້ານມີຄວາມພ້ອມ 100 ສ່ວນຮ້ອຍ. ຈາກນັ້ນຜູ້ແທນກອງປະຊຸມໄດ້ຜັດປ່ຽນກັນປະກອບຄຳຄິດຄຳເຫັນ, ໂດຍສະເພາະແມ່ນວຽກງານດ້ານງົບປະມານ, ຮູບແບບການຈັດງານ, ດ້ານເນື້ອໃນ, ການໂຄສະນາປະຊາສຳພັນ, ການປະສານງານ, ການສ້າງຂະບວນການ ແລະ ອື່ນໆ. ໂອກາດດັ່ງກ່າວ, ທ່ານ ຄຳພັນ ເຜີຍຍະວົງ ເຈົ້າແຂວງແຂວງອຸດົມໄຊ ໄດ້ມີຄຳເຫັນຊີ້ນຳບາງບັນຫາ, ເປັນຕົ້ນແມ່ນເນັ້ນໜັກບັນດາອະນຸກຳມະການທີ່ໄດ້ຮັບການແຕ່ງຕັ້ງ ຈົ່ງພ້ອມກັນເອົາໃຈໃສ່ເຄື່ອນໄຫວຈັດຕັ້ງປະຕິບັດວຽກງານຂອງຕົນເອງ ຕາມພາລະບົດບາດໜ້າທີ່ຢ່າງຕັ້ງໜ້າ ແລະ ໄດ້ຮັບຜົນສຳເລັດຕາມເປົ້າໝາຍ. ກອງປະຊຸມທາບທາມຮ່າງກົດໝາຍການປ້ອງກັນ ແລະ ຄວບຄຸມໄພພິບັດ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 9 ພະຈິກ 2018 ຢູ່ທີ່ຫ້ອງປະຊຸມຫ້ອງວ່າການປົກຄອງແຂວງ ໂດຍການເປັນປະທານຮ່ວມຂອງທ່ານນາງ ໃບຄຳ ຂັນຕິຍະ ຮອງລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ ແລະ ທ່ານ ຄຳພຽນ ຢາຈົງຫວ່າ ຮອງເຈົ້າແຂວງແຂວງອຸດົມໄຊ. ມີບັນດາກົມຈາກກະຊວງແຮງງານ, ກະຊວງຍຸຕິທຳ, ພະແນກແຮງງານ ແລະ ສະຫວັດດີການແຂວງແປດແຂວງ ແລະ ບັນດາຂະແໜງການອ້ອມຂ້າງແຂວງອຸດົມໄຊເຂົ້າຮ່ວມ. ການທາບທາມຄັ້ງນີ້ເພື່ອແນໃສ່ເຮັດໃຫ້ຮ່າງກົດໝາຍປ້ອງກັນ ແລະ ຄວບຄຸມໄພພິບັດດັ່ງກ່າວມີຄວາມສົມບູນ ແລະ ຄົບຖ້ວນ ບາງດ້ານເນື້ອໃນ, ຫຼັກການ, ລະບຽບການ, ມາດຕະການ, ການຄຸ້ມຄອງ, ຕິດຕາມກວດກາ ແລະ ສາມາດນຳໄປຈັດຕັ້ງປະຕິບັດຕົວຈິງຢ່າງມີປະສິດທິພາບ, ປະສິດທິຜົນ ແລະ ທັນສະໄໝ, ສາມາດປ້ອງກັນ, ເຝົ້າລະວັງ ແລະ ຫຼຸດຜ່ອນຜົນກະທົບທີ່ເກີດຂຶ້ນຈາກໄພທຳມະຊາດ ອັນສ້າງຄວາມເສຍຫາຍໃຫ້ແກ່ຊີວິດ, ຊັບສິນ, ລວມທັງສິ່ງແວດລ້ອມ ແລະ ພື້ນຖານໂຄງລ່າງ ເພື່ອເປັນການຮັບປະກັນໃນການຟື້ນຟູ, ບູລະນະ, ກໍ່ສ້າງຄືນໃໝ່ຫຼັງໄພພິບັດ, ທັງຮັບປະກັນໃນການສະໜອງຂໍ້ມູນຂ່າວສານທີ່ວ່ອງໄວ, ຊັດເຈນ ແລະ ສາມາດເຊື່ອມໂຍງກັບພາກພື້ນ ແລະ ສາກົນໄດ້. ສຳລັບຮ່າງກົດໝາຍທີ່ນຳມາທາບທາມໃນຄັ້ງນີ້ປະກອບມີ 10 ພາກ, 8 ໝວດ ແລະ 80 ມາດຕາ. ພາຍຫຼັງໄດ້ຮັບຟັງກ່ຽວກັບຄວາມເປັນມາ, ລວມທັງຈຸດປະສົງ, ເປົ້າໝາຍ ແລະ ຄວາມສຳຄັນຂອງຮ່າງກົດໝາຍການປ້ອງກັນ ແລະ ຄວບຄຸມໄພພິບັດ, ບັນດາຜູ້ແທນກອງປະຊຸມກໍໄດ້ຜັດປ່ຽນກັນປະກອບຄຳຄິດຄຳເຫັນ, ໂດຍສະເພາະແມ່ນບັນດາຄຳສັບ, ເນື້ອໃນ ແລະ ຂັ້ນຕອນຕ່າງໆ ໃນການຈັດຕັ້ງປະຕິບັດທີ່ນອນຢູ່ໃນແຕ່ລະມາດຕາ ເພື່ອເປັນບ່ອນອີງໃນການປັບປຸງແກ້ໄຂ ເຮັດໃຫ້ກົດໝາຍດັ່ງກ່າວສຳເລັດສົມບູນ ແລະ ສາມາດຈັດຕັ້ງປະຕິບັດໄດ້. ຊຸດອົບຮົມວຽກງານຂຶ້ນທະບຽນບັນຊີວັດຖຸບູຮານ ແລະ ພະພຸດທະຮູບ ໄດ້ຈັດຂຶ້ນໃນວັນທີ 12 ພະຈິກ 2018 ນີ້ ຢູ່ທີ່ຫ້ອງປະຊຸມພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວແຂວງອຸດົມໄຊ, ໂດຍການເປັນປະທານຂອງທ່ານ ພອນສະຫວັນ ພັນທະວິຈິດ ຄະນະປະຈຳພັກແຂວງ, ຫົວໜ້າພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ມີທ່ານປະລິນຍາເອກ ທອງລິດ ຫຼວງໂຄດ ຫົວໜ້າກອງບູຮານວິທະຍາ ກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ພ້ອມດ້ວຍສຳມະນາກອນທີ່ມາຈາກແປດແຂວງພາກເໜືອ ແລະ ພະນັກງານຫ້ອງການຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວເມືອງເຈັດເມືອງ ພາຍໃນແຂວງອຸດົມໄຊເຂົ້າຮ່ວມ. ຈຸດປະສົງເພື່ອເປັນການຍົກລະດັບຄວາມຮູ້ຄວາມສາມາດໃຫ້ພະນັກງານດ້ານການຂຶ້ນທະບຽນບັນຊີວັດຖຸບູຮານ ແລະ ພະພຸດທະຮູບແປດແຂວງພາກເໜືອ, ພ້ອມດ້ວຍພະນັກງານຫ້ອງການຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ພາຍໃນແຂວງອຸດົມໄຊ ໃຫ້ມີຄວາມຮູ້ຄວາມສາມາດອັນໃໝ່ ເພື່ອນຳໃຊ້ເຂົ້າໃນວຽກງານຕົວຈິງໃຫ້ມີປະສິດທິພາບ. ສະນັ້ນຈຶ່ງໄດ້ຈັດຊຸດຝຶກອົບຮົມຄັ້ງນີ້ຂຶ້ນ. ໃນນີ້ສຳມະນາກອນແມ່ນໄດ້ຮຽນຮູ້ກ່ຽວກັບຄວາມໝາຍຄວາມສຳຄັນຂອງວຽກງານບູຮານວິທະຍາ, ລະບຽບກົດໝາຍໃນການຄຸ້ມຄອງວຽກງານວິທະຍາ ແລະ ວິທີການຈັດຕັ້ງການສຳຫຼວດ, ຂຸດຄົ້ນ ແລະ ຂຶ້ນທະບຽນ, ເຕັກນິກການວິເຄາະ ຂ້ອງບ້າງການອະນຸລັກວັດຖຸບູຮານເບື້ອງຕົ້ນ, ການວິເຄາະທາງວິທະຍາສາດ ແລະ ການອະນຸລັກວັດຖຸບູຮານປະເພດເຫຼັກ, ເຕັກນິກການຖ່າຍທອດຮູບວັດຖຸບູຮານ ແລະ ວິທີການນຳໃຊ້ຮູບພາບວັດຖຸບູຮານ, ການນຳໃຊ້ແບບຟອມຂຶ້ນທະບຽນວັດຖຸບູຮານ ແລະ ພະພຸດທະຮູບ, ການສັງລວມຂໍ້ມູນ ແລະ ສະຖິຕິທາງບູຮານວິທະຍາ. ນອກນີ້ຍັງມີການຝຶກປະຕິບັດຕົວຈິງ, ໂດຍສະເພາະແມ່ນການອະນາໄມວັດຖຸບູຮານ ແລະ ພະພຸດທະຮູບຕົວຈິງ, ການຂຶ້ນທະບຽນວັດຖຸບູຮານ ແລະ ພະພຸດທະຮູບຕົວຈິງ ແລະ ວຽກງານອື່ນໆທີ່ກ່ຽວຂ້ອງ. ຊຸດອົບຮົມດັ່ງກ່າວຈັດໂດຍກອງບູຮານວິທະຍາ ກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ. ເຈົ້າ, ທ່ານຜູ້ຊົມທີ່ເຄົາລົບ, ນັ້ນກໍຄືບັນດາຂ່າວໆທີ່ເກີດຂຶ້ນຢູ່ທາງແຂວງອຸດົມໄຊ ທີ່ທາງລາຍການອຸດົມໄຊວັນໃໝ່ມານຳສະເໜີໃຫ້ມີລາຍການເຮົາໄດ້ຮັບຊົມກັນ. ມາພົບກັນໃນໄລຍະທີສອງນີ້, ໄປພັກຊົມສິ່ງທີ່ໜ້າສົນໃຈຈາກທາງລາຍການກັນສາກ່ອນ. ຫຼັງຈາກນັ້ນຄ່ອຍກັບມາພົບກັນໃນໄລຍະສຸດທ້າຍຂອງລາຍການ. ຮ້ານຟິດເນັດແຂວງອຸດົມໄຊໄດ້ເປີດບໍລິການແລ້ວ ເພື່ອຕອບສະໜອງໃຫ້ຜູ້ທີ່ມັກອອກກຳລັງກາຍເພື່ອສຸຂະພາບ ແລະ ໄດ້ສັດສ່ວນສວຍງາມ. ມີເຄື່ອງອອກກຳລັງກາຍຫຼາຍຊະນິດທີ່ທັນສະໄໝ ໄດ້ມາດຕະຖານສາກົນ, ລາຄາບໍ່ແພງ, ເລີ່ມຕົ້ນພຽງແຕ່ 20,000 ກີບເທົ່ານັ້ນ. ມີຫຼາຍລາຄາໃຫ້ເລືອກຄື ບໍລິການລາຍວັນ 25,000 ກີບ, ຄ່າບໍຮົມຢາ 20,000 ກີບ, ລາຍເດືອນ 300,000 ກີບ, 3 ເດືອນ 800,000 ກີບ, 6 ເດືອນ 1,300,000 ກີບ ແລະ 1 ປີ 2,100,000 ກີບ. ພິເສດ, ທາງຮ້ານຍັງມີໂປຣໂມຊັນຫຼາຍຢ່າງຄື ສະໝັກເປັນກຸ່ມ ຮັບສ່ວນຫຼຸດທັນທີ 20%, ສະໝັກເປັນສະມາຊິກ 1 ປີ, ບໍ່ວ່າສະໝັກດ່ຽວ ຫຼື ກຸ່ມ, ຮັບບັດນວດຟຣີ 6 ຊົ່ວໂມງ, ພ້ອມທັງແຖມບັດຮັບປະທານອາຫານຟຣີທີ່ຮ້ານອາຫານເບີມະ ມູນຄ່າ 300,000 ກີບ. ທ່ານໃດໄປຮັບປະທານອາຫານທີ່ຮ້ານອາຫານເບີມະ ມູນຄ່າ 1,200,000 ກີບ ຈະໄດ້ຮັບບັດຫຼິ້ນຟິດເນັດຟຣີ 1 ເດືອນ. ສຳລັບຫ້ອງນວດ, ສະມາຊິກທ່ານໃດນວດ 10 ຊົ່ວໂມງ ຈ່າຍກ່ອນພຽງແຕ່ 450,000 ກີບເທົ່ານັ້ນ ແລະ ລາຄານວດປົກກະຕິຊົ່ວໂມງລະ 60,000 ກີບ. ສົນໃຈຕິດຕໍ່ສອບຖາມໄດ້ທີ່ຮ້ານຟິດເນັດ ຕັ້ງຢູ່ບ້ານເຈງ ເມືອງໄຊ ແຂວງອຸດົມໄຊ ເສັ້ນທາງບ້ານເຈງ ໜອງແມງດາ. ໂທລະສັບ 020 9944 6111. ກັບເຂົ້າສູ່ໄລຍະສຸດທ້າຍຂອງລາຍການນີ້, ທາງລາຍການອຸດົມໄຊວັນໃໝ່ ກໍໄດ້ນຳເອົາບົດກ່ຽວກັບປະຫວັດຄວາມເປັນມາ, ທີ່ຕັ້ງ, ຈຸດພິເສດຂອງແຂວງອຸດົມໄຊ ມານຳສະເໜີໃຫ້ມິດລາຍການເຮົາໄດ້ຮັບຊົມກັນ, ເຊິ່ງວ່າລາຍລະອຽດນັ້ນໄປຕິດຕາມຮັບຊົມພ້ອມໆກັນເລີຍ. ປະຫວັດຄວາມເປັນມາ, ທີ່ຕັ້ງ, ຈຸດພິເສດຂອງແຂວງອຸດົມໄຊ. ປະຫວັດຄວາມເປັນມາ. ແຂວງອຸດົມໄຊ ແຕ່ກ່ອນເປັນພຽງເມືອງສ່ວຍ ຫຼື ເມືອງອາລັກຂາທີ່ຂຶ້ນກັບເຈົ້າຊີວິດຫຼວງພະບາງ. ພໍມາຮອດປີ ຄ.ສ. 1956 ເຈົ້າຊີວິດໄດ້ຕົກລົງໂຮມເອົາສາມເມືອງຄືເມືອງໄຊ, ເມືອງຮຸນ ແລະ ເມືອງປາກທາ ມາສ້າງເປັນກິ່ງແຂວງ ໃສ່ຊື່ວ່າແຂວງໄຊຍະພູມ, ເຊິ່ງມີສຳນັກງານກິ່ງແຂວງຕັ້ງຢູ່ເມືອງໄຊ ແລະ ໃຫ້ຂຶ້ນກັບແຂວງຫຼວງພະບາງ. ພາຍຫຼັງເມືອງໄຊໄດ້ຮັບການປົດປ່ອຍ, ສູນກາງພັກຈຶ່ງໄດ້ຕົກລົງເອົາກິ່ງແຂວງດັ່ງກ່າວ ມາສ້າງຕັ້ງເປັນແຂວງລ້ານຊ້າງ ໃນວັນທີ 15 ກໍລະກົດ ປີ 1962. ມາຮອດ ຄ.ສ. 1965 ແຂວງລ້ານຊ້າງກໍໄດ້ປ່ຽນຊື່ມາເປັນແຂວງເມືອງໄຊ ແລະ ມາເຖິງປີ 1967 ສູນກາງພັກໄດ້ຕົກລົງປ່ຽນຊື່ຈາກແຂວງເມືອງໄຊ ມາເປັນແຂວງອຸດົມໄຊຈົນເຖິງປັດຈຸບັນ. ດ້ານທີ່ຕັ້ງ, ແຂວງອຸດົມໄຊຕັ້ງຢູ່ລະຫວ່າງເສັ້ນຂະໜານ 21 ອົງສາ 15 ລິບດາເໜືອ ແລະ ເສັ້ນຂະໜານທີ່ 20 ອົງສາ 30 ລິບດາເໜືອ, ເປັນແຂວງທີ່ຕັ້ງຢູ່ຈຸດໃຈກາງຂອງບັນດາແຂວງພາກເໜືອຄື ທິດເໜືອຕິດກັບສາທາລະນະລັດປະຊາຊົນຈີນ, ທິດເໜືອ ແລະ ທິດຕາເວັນອອກສຽງໃຕ້ ຕິດກັບແຂວງຜົ້ງສາລີ, ທິດຕາເວັນອອກຕິດກັບແຂວງຫຼວງພະບາງ, ທິດໃຕ້ ແລະ ທິດຕາເວັນຕົກສຽງໃຕ້ ຕິດກັບແຂວງໄຊຍະບູລີ, ທິດຕາເວັນຕົກຕິດກັບແຂວງຫຼວງນ້ຳທາ ແລະ ແຂວງບໍ່ແກ້ວ. ແຂວງອຸດົມໄຊເປັນແຂວງທີ່ມີພື້ນທີ່ສູງຊັນໃນລະດັບ 300 ຫາ 1850 ແມັດ ທຽບກັບໜ້ານ້ຳທະເລ, ເສັ້ນຊາຍແດນຕິດກັບສາທາລະນະລັດປະຊາຊົນຈີນ 15 ກິໂລແມັດ, ຂອບເຂດຫຼັກໝາຍທີ 27 ຫາ 28 ລະຫວ່າງບ້ານໝູຕຶ້ນ ເມືອງນາໝໍ້ ຫາບ້ານສາງຍອງ ເມືອງລ້າ ສາທາລະນະລັດປະຊາຊົນຈີນ. ແຂວງອຸດົມໄຊມີເນື້ອທີ່ທັງໝົດ 16,504.12 ກິໂລຕາແມັດ, ເທົ່າກັບ 6.5 ສ່ວນຮ້ອຍຂອງເນື້ອທີ່ທົ່ວປະເທດ, ຈັດຢູ່ໃນອັນດັບທີ 9 ຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ສະເລ່ຍຄວາມໜາແໜ້ນຂອງປະຊາກອນ 15 ຄົນຕໍ່ 1 ກິໂລແມັດ. ການປົກຄອງ, ແຂວງອຸດົມໄຊປະກອບມີເຈັດເມືອງ ຄືເມືອງໄຊ, ເມືອງຫຼາ, ເມືອງງາ, ເມືອງປາກແບງ, ເມືອງຮຸນ, ເມືອງແບງ ແລະ ເມືອງນາໝໍ້, ມີ 475 ບ້ານ, ມີ 49,071 ຄອບຄົວ, ປະກອບດ້ວຍ 12 ຊົນເຜົ່າ, ມີພົນລະເມືອງທັງໝົດ 291,926 ຄົນ, ຍິງ 145,794 ຄົນ. ຈຸດພິເສດທາງດ້ານທຳມະຊາດ ແລະ ພູມສາດ. ແຂວງອຸດົມໄຊເປັນແຂວງພູດອຍກວມເອົາ 85 ສ່ວນຮ້ອຍຂອງເນື້ອທີ່ທັງໝົດ, ເຊິ່ງມີລະດັບຄວາມສູງຈາກໜ້ານ້ຳທະເລ ສະເລ່ຍ 550 ເຖິງ 600 ແມັດ, ມີປ່າດົງດິບ ເຊິ່ງເປັນປ່າໄມ້ເຂດຮ້ອນກວ້າງຂວາງ ຂ້ອນຂ້າງອຸດົມສົມບູນ. ເນື້ອທີ່ດິນສັນດອນ ແລະ ດິນຜຸພຸຍ ກວມເຖິງສອງສ່ວນສາມສ່ວນຮ້ອຍຂອງເນື້ອທີ່ດິນປູກຝັງທົ່ວແຂວງ, ເຊິ່ງເປັນເຂດດິນດຳນ້ຳຊຸ່ມ ເໝາະແກ່ການປູກຝັງ, ລ້ຽງສັດ ແລະ ການທ່ອງທ່ຽວທຳມະຊາດ. ພູມອາກາດໃນແຂວງອຸດົມໄຊໄດ້ຮັບຜົນສະທ້ອນຈາກສອງກະແສລົມມໍລະສຸມພັດຜ່ານ, ຈຶ່ງພາໃຫ້ເກີດມີສອງລະດູຢ່າງຈະແຈ້ງຄື ລະດູແລ້ງ ແລະ ລະດູຝົນ ຫຼື ລະດູໜາວ ແລະ ລະດູຮ້ອນ. ລະດູແລ້ງກວມທັງລະດູໜາວ ເລີ່ມແຕ່ເດືອນພະຈິກຂອງປີເກົ່າ ຫາເດືອນມີນາຂອງປີໃໝ່, ຍ້ອນໄດ້ຮັບຜົນສະທ້ອນຈາກລົມມໍລະສຸມທີ່ພັດມາຈາກທິດເໜືອລົງສູ່ທິດໃຕ້. ໄລຍະນີ້ອຸນຫະພູມສະເລ່ຍ 5 ຫາ 4 ອົງສາເຊ. ເດືອນທີ່ໜາວກວ່າໝູ່ແມ່ນເດືອນມັງກອນ ຫາເດືອນກຸມພາ. ມີບາງປີ ອຸນຫະພູມຈະຫຼຸດລົງຮອດ 2 ຫາ 1 ອົງສາເຊ, ພາໃຫ້ເກີດມີນ້ຳໝອກຂຸ້ນ, ນ້ຳໝອກກ້າມ, ເຮັດໃຫ້ຕົ້ນໄມ້ໃບຫຍ້າ ແລະ ຜົນລະປູກຂອງຊາວກະສິກອນຫ່ຽວແຫ້ງ ແລະ ຕາຍໄປ. ລະດູນີ້ບໍ່ຄ່ອຍຈະມີຝົນຕົກ, ແຕ່ອາກາດກໍຊົມຊື່ນໄປດ້ວຍນ້ຳໝອກ. ບາງມື້ອາກາດມີໝອກກຸ້ມກົ້ວຈົນຮອດ 12 ໂມງທ່ຽງ ຈຶ່ງຄ່ອຍໆເຫັນຕາເວັນ. ມັນເປັນເງື່ອນໄຂເໝາະສົມໃຫ້ຊາວກະສິກອນປູກພືດຊະນິດຕ່າງໆ ທີ່ທົນທານຕໍ່ອາກາດໜາວງອກງາມດີ. ລະດູຝົນ ກວມເອົາທັງລະດູຮ້ອນ ເລີ່ມແຕ່ເດືອນເມສາຫາເດືອນຕຸລາ, ຍ້ອນໄດ້ຮັບຜົນສະທ້ອນຈາກລົມມໍລະສຸມລະດູຮ້ອນທີ່ພັດເຂົ້າມາທາງທິດຕາເວັນຕົກສຽງໃຕ້ຂອງແຂວງ, ເຊິ່ງໄດ້ນຳເອົາອາຍນ້ຳເຂົ້າມາພ້ອມ, ອັນພາໃຫ້ເກີດຝົນຕົກ. ປະລິມານນ້ຳຝົນສະເລ່ຍໃນແຕ່ລະປີປະມານ 1,900 ຫາ 2,600 ມິນລີແມັດ. ເດືອນທີ່ຝົນຫຼາຍກວ່າໝູ່ແມ່ນເດືອນກໍລະກົດຫາເດືອນກັນຍາ. ປະລິມານນ້ຳຝົນກວມເຖິງ 70 ຫາ 80 ສ່ວນຮ້ອຍຂອງປະລິມານນ້ຳຝົນປະຈຳປີ. ມີບາງປີຈະມີຝົນຕົກຕິດຕໍ່ກັນແຕ່ 1 ເຖິງ 3 ອາທິດຂຶ້ນໄປ, ຈຶ່ງພາໃຫ້ເກີດມີໄພນ້ຳຖ້ວມ ອັນໄດ້ສ້າງຄວາມເສຍຫາຍໃຫ້ແກ່ວັດຖຸຊັບສິນ ກໍຄືການເປັນຢູ່ຂອງພົນລະເມືອງເປັນຈຳນວນບໍ່ໜ້ອຍ. ລະດູນີ້ຍັງມັກເກີດອາກາດຮ້ອນອົບເອົ້າ ເປັນຕົ້ນແມ່ນໃນລະຫວ່າງເດືອນພຶດສະພາຫາເດືອນກໍລະກົດ, ອຸນຫະພູມສະເລ່ຍຢູ່ໃນລະຫວ່າງ 30 ຫາ 31 ອົງສາເຊ ແລະ ມີບາງມື້ອຸນຫະພູມຈະສູງຂຶ້ນເຖິງ 37 ອົງສາເຊ. ເນື່ອງຈາກອຸນຫະພູມໃນແຂວງອຸດົມໄຊໄດ້ແບ່ງອອກເປັນສອງລະດູຢ່າງຈະແຈ້ງຄືແນວນັ້ນ, ຈຶ່ງພາໃຫ້ອາກາດຢູ່ພາຍໃນແຕ່ລະເຂດ, ແຕ່ລະເມືອງກໍມີອັນບໍ່ຄືກັນ ເຊັ່ນ ອາກາດຢູ່ເມືອງໄຊ, ເມືອງຫຼາ, ເມືອງງາ, ເມືອງນາໝໍ້ ແລະ ເມືອງແບງ ຈັດຢູ່ໃນອາກາດທີ່ມີຄວາມເຍືອກເຢັນ ຫຼືວ່າອາກາດໜາວ. ອາກາດຢູ່ເຂດເມືອງຮຸນ ແລະ ເມືອງປາກແບງ ຈັດຢູ່ໃນເຂດອາກາດອົບອຸ່ນ ຫຼື ອາກາດຮ້ອນ. ດ້ານຊັບພະຍາກອນທຳມະຊາດ, ເນື່ອງຈາກສະພາບຈຸດພິເສດດ້ານທີ່ຕັ້ງ, ພູມສັນຖານຂອງແຂວງອຸດົມໄຊ ມີລັກສະນະສູງ ແລະ ຄ້ອຍຊັນຄືດັ່ງກ່າວນັ້ນ, ຢູ່ຕາມເນີນພູ, ເປີ້ນພູ ແລະ ຮ່ອມຫ້ວຍຕ່າງໆ, ລ້ວນແຕ່ເປັນເຂດທີ່ມີເຄື່ອງປ່າຂອງດົງທີ່ມີຄຸນຄ່າລາຄາແພງ, ພ້ອມທັງມີໄມ້ນານາຊະນິດທີ່ສາມາດໃຊ້ປຸງແຕ່ງເປັນຢາພື້ນເມືອງ ແລະ ເປັນສິນຄ້າເຊັ່ນ ຄັ່ງ, ຍ່ານ, ໝາກແໜ່ງ, ຫວາຍ, ແຂມ, ເປືອກເມືອກ, ປໍຊາ ແລະ ອື່ນໆ. ໃນພື້ນດິນຍັງມີບໍ່ແຮ່ ແລະ ແຮ່ທາດນານາຊະນິດ ເປັນຕົ້ນແມ່ນ ບໍ່ຄຳ ມີຢູ່ເຂດສາຍນ້ຳພາກ ເມືອງຫຼາ ແລະ ບ້ານກາງ ເມືອງຮຸນ. ບໍ່ທອງແດງ ມີຢູ່ເຂດສະໜັງປີ ບ້ານພູຫຍ້າຄາ ເມືອງໄຊ, ເຂດສາຍນ້ຳພາກ ເມືອງຫຼາ, ບ້ານນາສະຫວ່າງ, ບ້ານນາທົ່ງ ເມືອງນາໝໍ້, ບ້ານຕົງສະເລືອງ ເມືອງແບງ ແລະ ເຂດບ້ານນາຊຽງດີ ເມືອງຮຸນ. ບໍ່ເຫຼັກ ມີຢູ່ເຂດບ້ານກັດ ເມືອງໄຊ, ບ້ານຫຼັກ 15, ບ້ານຕາເງີຍ ເມືອງຫຼາ. ບໍ່ຊືນ ມີຢູ່ເຂດບ້ານນາສະຫວ່າງ ເມືອງນາໝໍ້ ແລະ ບ້ານຫ້ວຍຫົກ ເມືອງຮຸນ. ອັງຕີມອນ ມີຢູ່ເຂດບ້ານຕະກວນ ເມືອງແບງ ແລະ ບ້ານຫ້ວຍຫົກ ເມືອງຮຸນ. ຫີນກາວ ຢູ່ເຂດບ້ານກອນແກ່ນ ເມືອງໄຊ, ບ້ານນ້ຳເງິນ ເມືອງນາໝໍ້, ບ້ານຫຼັກ 15 ເມືອງຫຼາ ແລະ ບ້ານນ້ຳง้າວ ເມືອງແບງ. ຍັງມີມັງການ ຢູ່ເຂດບ້ານກັດ, ບ້ານໃໝ່ ເມືອງໄຊ, ບ້ານໝູຕຶ້ນ ເມືອງນາໝໍ້. ສັງກະສີ ມີຢູ່ເຂດບ້ານແພງ ເມືອງນາໝໍ້. ບໍ່ແກ້ວ ມີຢູ່ເຂດບ້ານປາກກໍ ເມືອງຫຼາ. ບໍ່ມາດ ມີຢູ່ເຂດເມືອງງາ. ບໍ່ເກືອ ມີຢູ່ເຂດບ້ານຂວາງ ເມືອງນາໝໍ້, ບ້ານປາກຫຼາ ເມືອງຫຼາ ແລະ ບ້ານບໍ່ ເມືອງໄຊ. ບໍ່ນ້ຳອຸ່ນ ມີຢູ່ເຂດບ້ານປາກຫຼາ ເມືອງຫຼາ ແລະ ບ້ານຫຼັກ 7 ເມືອງໄຊ. ບໍ່ຕ່າງໆ ແລະ ແຮ່ທາດເຫຼົ່ານັ້ນ ມັນເປັນພຽງພາກສ່ວນໜຶ່ງທີ່ກວດພົບ, ແຕ່ຫາກຍັງບໍ່ທັນໄດ້ຮັບການຂຸດຄົ້ນ, ເຊິ່ງອະນາຄົດຈະຕ້ອງໄດ້ສືບຕໍ່ຂຸດຄົ້ນມາປຸງແຕ່ງເປັນຜະລິດຕະພັນອອກຮັບໃຊ້ໃນການພັດທະນາເສດຖະກິດສັງຄົມພາຍໃນແຂວງໃຫ້ຈະເລີນກ້າວໜ້າ ໄປພ້ອມໆກັບຄວາມອຸດົມຮັ່ງມີທາງດ້ານຊັບພະຍາກອນບໍ່ແຮ່ຄືດັ່ງກ່າວ. ແຂວງອຸດົມໄຊກໍຍັງມີສາຍນ້ຳ ຫ້ວຍຮ່ອງຕ່າງໆ, ກິ່ງງ່າສາຂາຂອງມັນຫຼາຍສາຍ, ເຊິ່ງເປັນເງື່ອນໄຂເອື້ອອຳນວຍໃຫ້ແກ່ການດຳລົງຊີວິດຂອງພົນລະເມືອງ ແລະ ນຳໃຊ້ເຂົ້າໃນດ້ານການຄົມມະນາຄົມ, ດ້ານການຜະລິດກະແສໄຟຟ້າ, ຊົນລະປະທານ, ການບໍລິການ, ການທ່ອງທ່ຽວ ເປັນຕົ້ນ ແມ່ນນ້ຳກໍ, ນ້ຳມາວ, ນ້ຳຫີນ ແລະ ນ້ຳກັດ ເມືອງໄຊ, ນ້ຳພາກ, ນ້ຳມາ ແລະ ນ້ຳຫຼາ ເມືອງຫຼາ, ນ້ຳງາ, ນ້ຳງ້າວ, ນ້ຳນວນ ເມືອງງາ, ນ້ຳແບງ, ນ້ຳພ້າວ, ນ້ຳຫ້າວ, ນ້ຳຄຳ ແລະ ນ້ຳຂອງ ເມືອງແບງ, ເມືອງຮຸນ ແລະ ເມືອງປາກແບງ. ສຳລັບສາຍນ້ຳກໍຕອນເໜືອ ແລະ ຕອນໃຕ້ ກໍໄດ້ສ້າງລະບົບນ້ຳປະປາ ແລະ ເຂື່ອນໄຟຟ້ານ້ຳຕົກຂະໜາດ 1.5 ເມກາວັດໂມງ, ສາມາດຕອບສະໜອງກະແສໄຟຟ້າໃຫ້ແກ່ສັງຄົມພາຍໃນແຂວງໄດ້ໂດຍພື້ນຖານ ແລະ ພວມສ້າງເຂື່ອນໄຟຟ້ານ້ຳແບງ ເມືອງປາກແບງ ແລະ ນ້ຳງາ ເມືອງງາ. ຢູ່ໃນປ່າດົງອັນກວ້າງຂວາງ ຍັງມີໄມ້ຫຼາຍຊະນິດທີ່ມີລາຄາແພງ ເຊັ່ນ ໄມ້ດູ່, ໄມ້ຂ່າ, ໄມ້ແດງນ້ຳ, ໄມ້ຊາຍ, ໄມ້ຍົມຫີນ, ໄມ້ເຜົາ, ໄມ້ເກດສະໜາ, ໄມ້ປ່ອງນານາຊະນິດ ແລະ ຍັງມີບັນດາສັດປ່າເປັນຕົ້ນ ແມ່ນກວາງ, ຟານ, ເຍືອງ, ເສືອ, ໝີ, ເໝື່ອຍ, ໝູປ່າ, ໄກ່ປ່າ, ຄາງ, ລີງ, ກະຮອກ, ກະແຕ ແລະ ອື່ນໆ. ເຈົ້າ ມິດລາຍການຮັກແພງ ນັ້ນກໍຄືບົດກ່ຽວກັບປະຫວັດຄວາມເປັນມາ, ທີ່ຕັ້ງ ແລະ ຈຸດພິເສດຂອງແຂວງອຸດົມໄຊ, ເຊິ່ງວ່າແຂວງອຸດົມໄຊກໍມີປະຫວັດອັນຍາວນານ, ກໍຄືທາງບົດນຳມາສະເໜີໃຫ້ມິດລາຍການເຮົາໄດ້ຮັບຊົມກັນ. ຫວັງວ່າຄົງຈະເປັນສິ່ງໜຶ່ງທີ່ວ່າມາຮູ້ຈັກກັບແຂວງອຸດົມໄຊ, ເຊິ່ງວ່າແຂວງອຸດົມໄຊກໍເປັນແຂວງໜຶ່ງທີ່ຕັ້ງຢູ່ຈຸດໃຈກາງທາງຜ່ານທາງພາກເໜືອຂອງລາວນະ, ຜ່ານໄປຍັງປະເທດເພື່ອນບ້ານ ຫວຽດນາມ ແລະ ສປ ຈີນ. ມາຮອດນີ້ ມາເບິ່ງເວລາຈາກທາງລາຍການກໍໃກ້ຈະໝົດເວລາລົງແລ້ວ. ຈັ່ງຊັ້ນ ຜູ້ດຳເນີນລາຍການກໍຕ້ອງຂໍຂອບໃຈມິດລາຍການທີ່ໃຫ້ກຽດຕິດຕາມຮັບຊົມລາຍການອຸດົມໄຊວັນໃໝ່ມາແຕ່ຕົ້ນຈົນຈົບ. ມາຮອດນີ້ ຜູ້ດຳເນີນລາຍການພ້ອມດ້ວຍທີມງານຕ້ອງຂໍລາທ່ານຜູ້ຊົມໄປດ້ວຍເວລາພຽງເທົ່ານີ້. ພົບກັນໃໝ່ໃນວັນຈັນໜ້າ. ສຳລັບມື້ນີ້ຂໍກ່າວຄຳວ່າ ສະບາຍດີ. ສະບາຍດີ. ສະບາຍດີອຸດົມໄຊ ຜູ້ເປັນຈັ່ງໃດ ຂໍຖາມໄຖ່